ເຮັດຢູທູບຢູ່ປະເທດລາວ ໄດ້ຮັບເງິນແທ້ບໍ່? ແລະ ນີ້ຄືຄຳຕອບ. ເອົາລະເນາະເພື່ອນໆ ກໍສະບາຍດີກັນທຸກທ່ານເນາະ ມາຢູ່ກັບຊ່ອງ SAY ເນາະ ແລ້ວຂ້ອຍຊິມາເວົ້າກ່ຽວກັບຢູທູບເນາະ ຢູທູບຢູ່ປະເທດລາວ ຂ້ອຍເຮັດຜ່ານມາ ປະສົບການທີ່ຜ່ານມາ ແລ້ວກໍຊິມາແຊໃຫ້ເພື່ອນໆຮູ້ເນາະ ຫຼືວ່າມາເວົ້າໃຫ້ເພື່ອນໆຮູ້ເນາະ ກ່ຽວກັບຢູທູບເນາະ ວ່າເຮົາໄດ້ຮັບເງິນແນວໃດເນາະ ແລະ ມາເວົ້າຄ່າວໆກັນເນາະ ຄລິບນີ້ເນາະ. ເລີ່ມແລກເນາະ ຂ້ອຍເຮັດຢູທູບເນາະ ຂ້ອຍອັບຄລິບລົງໄປ ເພື່ອໃຫ້ຜ່ານກົດເກນເນາະ ກົດເກນຂອງຢູທູບກໍຄືອັບຄລິບລົງໄປປຶບ ແລ້ວກໍໃຫ້ມັນສ້າງລາຍໄດ້ໄດ້ ກໍຄືກົດເກນທີໜຶ່ງຂອງເຂົາກໍຄື ໃຫ້ມັນໄດ້ຊັບສະໄຄຣບເນາະ 1000 ຊັບສະໄຄຣບຂຶ້ນໄປເນາະ ຫຼືວ່າຄົນຕິດຕາມ ຄົນຕິດຕາມນັ້ນເອງເນາະ ຄົນຕິດຕາມສອງເນາະ ສອງກໍຄື 4000 ຊົ່ວໂມງເນາະ ເຮັດແນວໃດກໍໄດ້ເນາະ ໃຫ້ທ່ານຜູ້ຊົມເຂົ້າມາເບິ່ງ ໃຫ້ມັນມີຍອດວິວ 4000 ຊົ່ວໂມງຂຶ້ນໄປເນາະ. ຈາກນັ້ນທ່ານກໍຈະຜ່ານກົດເກນໂຕນີ້ເນາະ. ໂອເຄເນາະ ໂຕນີ້ຜ່ານໄປເນາະ. ຫຼັງຈາກທີ່ຜ່ານກົດເກນແລ້ວເນາະ ເຮົາຊິໄປສ້າງ Google AdSense ເນາະ ຫຼືວ່າໄປຕັ້ງ Google AdSense ເພື່ອຮັບເງິນເນາະ. ຊຶ່ງ AdSense ນັ້ນເປັນແນວໃດເນາະ ຂ້ອຍຊິມາເວົ້າເນາະ. ນີ້ເດ້ AdSense ເນາະ ໂຕນີ້ AdSense ນະ AdSense ເນາະ ນີ້ເນາະ ເນາະ AdSense ໂຕນີ້ຊິເປັນໂຕຮັບເງິນເນາະ ເພາະວ່າເຮົາຊິໃຊ້ໂຕກາງຂອງ AdSense ເນາະ ຮັບເງິນ. AdSense ຊິຮັບເງິນແລ້ວ ຫຼັງຈາກທີ່ໄດ້ 100 ຫຼຽນເນາະ ມັນຈະສົ່ງເຂົ້າບັນຊີເຮົາເນາະ ບັນຊີຂອງຂ້ອຍ. ດຽວຂ້ອຍຊິເອົາໃຫ້ເບິ່ງຢູ່ເນາະ ບັນຊີທະນາຄານເນາະ ທຸກທະນາຄານ ທຸກທະນາຄານຢູ່ປະເທດລາວສາມາດຮັບໄດ້ເນາະ. ຊຶ່ງຂ້ອຍເລືອກໃຊ້ທະນາຄານການຄ້າເນາະ. ໂຕນີ້ຂ້ອຍຊິເວົ້າແນ່ນອນໜ້ອຍໜຶ່ງ ເພາະວ່າທຸກທະນາຄານນີ້ສາມາດໃຊ້ໄດ້ເນາະ ເພາະວ່າຖ້າທ່ານມີ SWIFT code ເນາະ ບັນຊີທີ່ມີ SWIFT code ເຂົ້າໃຈແນ່ເນາະ ບັນຊີທີ່ມີ SWIFT code ບັນຊີທະນາຄານໃດທີ່ມີ SWIFT code ແລະ ຕອນນີ້ ນະປັດຈຸບັນນີ້ ທຸກທະນາຄານຢູ່ປະເທດລາວເຮົາມັນມີ SWIFT code ເບິດແລ້ວ. ໂອເຄເນາະ ມັນມີ SWIFT code ເບິດແລ້ວ ສະແດງວ່າມັນຮັບເງິນໄດ້ໝົດເນາະ. SWIFT code ແລ້ວກໍເລກບັນຊີເນາະ ເຮົາຊິກອກໃສ່. ດຽວຂ້ອຍເຂົ້າໄປນີ້ກ່ອນເນາະ ບັນຊີທະນາຄານຂອງຂ້ອຍກ່ອນເນາະ. ໂອເຄ ເຂົ້າໄປເນາະ ຂໍເຊັນເຊີກ່ອນເດີ ຂໍເຊັນເຊີອີເມວກ່ອນ ເພາະວ່າຢ້ານເຂົາແຮັກເນາະ. ລັອກອິນເຂົ້າໄປເນາະ ຂ້ອຍຊິໃຫ້ເບິ່ງເນາະວ່າມັນຮັບໄດ້ແທ້ເນາະ. ອິນເຕີເນັດກໍຢາກ ໜຶ່ງ ເຈົ້າຕ້ອງມີ ເຈົ້າຕ້ອງມີຫຍັງເນາະ ເຂົາເອີ້ນວ່າບັນຊີເນາະ ເປັນເງິນໂດລາເນາະ. ແລະ ເງິນໂດລາມັນຊິມີ SWIFT code ເນາະ SWIFT code SWIFT code ໃຫ້ເຮົາກອກໃສ່ເນາະ ເມື່ອ AdSense ມັນສົ່ງອີເມວມາຫາເຮົາເນາະ ແລະ ເມື່ອເຮົາເຂົ້າ AdSense ໄດ້ ມັນຈະໃຫ້ເຮົາກອກການຊຳລະເງິນເນາະ ຊຳລະເງິນມັນມີທາງ Western Union ແລ້ວກໍທາງທະນາຄານເນາະ ທາງທະນາຄານ. ຊຶ່ງຂ້ອຍກໍຊິເອົາໃຫ້ເບິ່ງເນາະ ນີ້ເດ້. ປົກກະຕິແລ້ວຂ້ອຍອັນນັ້ນເນາະ ຂ້ອຍໄປໃຊ້ຈ່າຍກ່ຽວກັບການຊື້ຂອງໃນອອນລາຍເນາະ ເຕີມໂທລະສັບແດ່ ເຕີມອັນນັ້ນອັນນີ້ແດ່ເນາະ ກໍເລີຍອັນນີ້ເນາະ ດຽວເອົາໃຫ້ເບິ່ງເນາະ ນີ້ ນີ້ເນາະ Google Asian Pacific ເນາະ ມັນໄດ້ສົ່ງມາເນາະ ໃນວັນທີ 25 ເດືອນ 3 ເນາະ ຊຶ່ງໂຕນີ້ມັນກໍອີເມວ ມັນກໍອີເມວມາຫາຂ້ອຍເດ້ ມັນສົ່ງອີເມວມາພ້ອມເນາະ ວ່າເຮົາໄດ້ຮັບບໍ່ ຖ້າບໍ່ໄດ້ຮັບພາຍໃນ 5 ມື້ເນາະ. ແຕ່ວ່າຂັ້ນຕ່ຳຂອງເຂົານີ້ກໍ 100 ຫຼຽນຂຶ້ນໄປເນາະ 100 ຫຼຽນ ເຂົາຈຶ່ງສາມາດສົ່ງໄດ້ເນາະ. ຂ້ອຍກໍມາກາຣັນຕີເນາະວ່າມັນຮັບເງິນໄດ້ແທ້ເນາະ ໂຕນີ້ເນາະ Google Pacific ບໍລິສັດ Google ສົ່ງມາເລີຍເນາະ. ຂ້ອຍກໍເລີຍມາກາຣັນຕີວ່າມັນຮັບໄດ້ເນາະ. ແລ້ວເພື່ອນໆ ທີ່ວ່າຂ້ອຍມາອວດອ້າງເງິນອີ່ຫຍັງບໍ່ແມ່ນເນາະ ເພາະວ່າຂ້ອຍຊິມາເວົ້າ ແລະ ມາແຊຄວາມຮູ້ນະ ມາແຊຄວາມຮູ້ໃຫ້ເພື່ອນໆເນາະ ແລະ ປະສົບການທີ່ເຄີຍເຮັດ YouTube ຜ່ານມາເນາະ. ດຽວເພື່ອນໆອາດຈະຢາກເຮັດເນາະ ຫຼືວ່າແນວໃດເນາະ ກໍລອງເບິ່ງເນາະ ລອງເຮັດເບິ່ງ ບາງເທື່ອມັກໃນການເຮັດວິດີໂອ ຫຼືວ່າເຮັດຄລິບຕ່າງໆເນາະ. ອັນນີ້ກໍເປັນແນວທາງໃຫ້ເພື່ອນໆເນາະ ເປັນແນວທາງເພື່ອນໆ ແລະ ເປັນກຳລັງໃຈໃຫ້ເພື່ອນໆເນາະ ທີ່ເຮັດ YouTube ຢູ່ເນາະ. ຊຶ່ງສ່ວນຫຼາຍຄົນທີ່ເຂົາເຮັດ YouTube ເຂົາບໍ່ຄ່ອຍມາບອກພວກທ່ານດອກວ່າເຂົາຮັບເງິນແນວໃດແນວໃດເນາະ. ຢູ່ປະເທດລາວນີ້ມັນກໍເຮັດໄດ້ເນາະ ມັນກໍເຮັດໄດ້. ຊຶ່ງຂ້ອຍມີແຕ່ນັ່ງຢູ່ເຮືອນເນາະ ເຮັດຄລິບ ແລ້ວກໍໃຫ້ມັນສົ່ງເງິນມາໃຫ້ເນາະ ຮອດກຳນົດມັນກໍສົ່ງມາໃຫ້. ແຕ່ວ່າຄລິບນີ້ຂ້ອຍກໍບໍ່ໄດ້ມາອວດອ້າງ ຄືວ່າເນາະ ບໍ່ໄດ້ອວດອ້າງ ແຕ່ວ່າຊິມາບອກຄວາມຮູ້ ຫຼືວ່າມາເລົ່າປະສົບການທີ່ເຮັດຜ່ານມາເນາະ ມັນເປັນແນວໃດກໍຄືເຫັນເນາະ. ໂອເຄ ສຳລັບຄລິບນີ້ກໍຊິຂໍຈົບເທົ່ານີ້ກ່ອນເນາະ. ຖ້າເພື່ອນໆສົນໃຈກໍລອງຄອມເມັນໄວ້ເນາະ ແຕ່ວ່າເຮັດກໍເຮັດຟຣີເນາະ ເພາະວ່າຄລິບຕໍ່ໆໄປ ຫຼືວ່າຄລິບອື່ນກໍຊິມາສອນວິທີສ້າງ YouTube ເນາະ ຢູ່ປະເທດລາວເຮັດແນວໃດເນາະ ຂ້ອຍຊິອະທິບາຍໃຫ້ມັນລະອຽດເນາະ. ແຕ່ວ່າຄລິບນີ້ຂ້ອຍຊິມາເວົ້າ ແລະ ມາກາຣັນຕີຊື່ໆເນາະ ວ່າມັນສ້າງລາຍໄດ້ໄດ້ແທ້ເນາະ ໄດ້ແທ້ 100 ເປີເຊັນ ລ້ານເປີເຊັນພຸ້ນເນາະ. ຢູ່ມຸມໂລກໃດເຈົ້າກໍສ້າງໄດ້ແຫຼະເນາະຕອນນີ້. ໂອເຄ ສຳລັບຄລິບນີ້ກໍຂໍຈົບເທົ່ານີ້ກ່ອນເນາະ. ເພື່ອນໆກໍຝາກ Subscribe ໄວ້ເດີ ກົດກະດິ່ງເນາະ ກົດກະດິ່ງ ແລ້ວກໍມາຄອມເມັນກັນຫັ້ນແຫຼະ. ໃຜມີຄວາມຮູ້ກ່ຽວກັບ YouTube ໃຜມີຄຳຖາມແນວໃດກໍລອງຄອມເມັນໄວ້ເນາະ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບເທົ່ານີ້ກ່ອນເນາະ. ດຽວເຈີກັນຢູ່ຄລິບຕໍ່ໄປເນາະ ເພາະວ່າຂ້ອຍຊິເຮັດກ່ຽວກັບ YouTube ນີ້ເນາະ. ບາຍບາຍເນາະ.